ສະບາຍດີໝົດສູ່ຄູ່ທຸກຄົນເນາະ. ມື້ນີ້ເຮົາກໍມາໃນລອງເຮືອນຂອງເຮົາເນາະ ຟັກຕໍ ຫຼືວ່າແຟັກເຕີ ບາງຄົນກໍວ່າແຟັກເຕີເນາະ. ໝານຢູ່ເດ້ມື້ນີ້ນະ ໄດ້ນົກເຂົາແຍ່ນີ້ ນົກເຂົານ້ອຍນີ້ ນົກຄວກ ນົກຊາດ ນົກຫາງແຂ້ງເນາະ ນົກຄວກເຫຼືອງນີ້. ແບບນີ້ກໍເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າໂຕເນາະ. ມາຮອດ ຫາກໍໄດ້ມາລອງ ມາຮອດໄດ້ 3-4 ມື້ລະ 3-4 ມື້ລະ ແຕ່ວ່າບໍ່ທັນໄດ້ລອງແບບເອົາປາໃນເຮືອນ ກໍຊ່ວງນີ້ກໍຄາວຽກເດ້ ກໍເລີຍບໍ່ໄດ້ອອກມາເລາະເນາະ. ມື້ນີ້ເຮົາກໍໄດ້ອອກມາຂີ່ລົດເລາະຕາມແຄມປ່ານີ້ແຫຼະ ຕາມແຄມທາງໄປເລີຍ ເລາະຍິງຕາມແຄມທາງໄປ. ງາມດີເດ້ ງາມດີລຸ້ນນີ້ ໃຊ້ສະດວກນີ້. ເປັນຫຍັງວ່າເຮົາຈຶ່ງວ່າປ່ຽນບອກເກົ່າອອກມາເອົາບອກນີ້ເນາະ ຍ້ອນວ່າມັນກະພົກພາສະດວກ ມີແຕ່ວ່າເຮົາມາພັບທ້າຍເຂົາ ເອົາຍັດໃສ່ກະເປົາ ຫັນເກັບສຽງອອກແລ້ວກໍລຽບຮ້ອຍນະ ໃສ່ກະເປົາຕົວນີ້ພໍດີເລີຍ. ມັນກໍສະດວກ ເວລາເຮົາຈະຍິງຢ່າງນັ້ນ ເຮົາກໍເອົາອອກມາ ເອົາທ້າຍອອກ ເອົາເກັບສຽງໃສ່ແລ້ວຍິງເລີຍຊີ້ນະ. ຕົວເກົ່າມັນກໍຂໍ້ເສຍຂອງມັນກໍຄື ເວລາຮອດກົກໝາກແລ້ວເຮົາຈຶ່ງປະກອບຍິງຕົວນັ້ນ ກໍເລີຍວ່າເອົາຕົວນີ້ມາ ກໍດີແນວໜຶ່ງ. ແຕ່ວ່າກະໂອເຄແລ້ວເນາະ ຍິງນີ້ກະບໍ່ໄດ້ຍິງໄກຫຼາຍເດ້ ປະມານ 30 ແມັດ 40 ແມັດ ຍິງ ປັບກ້ອງກະ 25 ແມັດ ປັບກ້ອງ 25 ແມັດ ແລ້ວກໍມາລອງຍິງເບິ່ງ. ແຕ່ວ່າກຸ່ມນີ້ກະໂອເຄ ເຫັນກຸ່ມທີ່ວ່າກຸ່ມຍິງ ລອງທົດລອງຍິງເບິ່ງຫັ້ນ ປະມານຊຳເດໂປນີ້ໄລຍະ 40 ແມັດ 40 ແມັດນີ້ ກຸ່ມຊຳເດໂປນີ້ສະບາຍໆ ແຕ່ວ່າກໍຍັງບໍ່ທັນໄດ້ລອງເນາະ ບໍ່ທັນໄດ້ລອງຍິງອັນທີ່ວ່າໂຕ 70 ແມັດ 80 ແມັດ ຄືເຂົາເຈົ້າລອງຍິງເນາະ ເຮົາກໍຍັງບໍ່ໄດ້ເຮັດເດ້ ບໍ່ທັນໄດ້ລອງຍິງເດ້. ແຕ່ວ່າສຳລັບເຮົາ ສ່ຳນີ້ມັນກໍໂອເຄແລ້ວຊີ້ນະ. ນີ້ລະ ແຖວມື້ໜ້າ ວ່າບາງເທື່ອລະ ມື້ໜ້າຊິໄດ້ໄປຊອກກົກໝາກໄຮ ກົກໝາກໄຮ ໄປລອງເພີ່ມເບິ່ງວ່າມັນຊິໝານບໍ່ ຊິໝານຄືຄອນໂດບອກເກົ່າເຮົາບໍ່. ແຕ່ວ່າໂຕນີ້ນ້ຳໜັກເບົາເດ້ ນ້ຳໜັກເບົາເດ້ ຖັງຄາບອນ. ເທື່ອບໍ່ມີບ່ອນກ່າຍກະຈັບຂຶ້ນມາຍິງເລີຍເດ້ ໂຕນີ້ນະ. ນີ້ ມາເລາະເບິ່ງ ບາດນີ້ລະມາວ່າຊິກັບລະ ຊິກັບລະລອງແວະເຂົ້າມາເບິ່ງ ລອງແວະເຂົ້າມາເບິ່ງ ແລ້ວມາເຫັນກົກໝາກໄຮນີ້ສຸກລະ ແຕ່ວ່າກໍບໍ່ເຫັນນົກເຂົາ ເປັນຍ້ອນວ່ານັ້ນບໍ່ ເຮົາມາສວຍໂພດລະ. ຍິງ ແຕ່ວ່າເສຍທີເດ້ ຍິງຍາກເລີຍຕົ້ນນີ້ ມັນເປັນຕົ້ນຕ່ຳ ຕົ້ນຕ່ຳແລ້ວງ່າມັນຫຼາຍໂພດ ເປັນຕົ້ນຕ່ຳ ຕົ້ນຕຶບ ຕົ້ນທີ່ວ່າເວລາເຮົາຊິຍິງມັນຍິງຍາກ. ນີ້ກໍເຫັນນົກນ້ອຍບິນເຂົ້າບິນອອກ ນົກຈີຈີ ຢູ່ທາງບ້ານຂ້ອຍເອີ້ນນົກຈີຈີເນາະ ທາງເຂດອື່ນກໍບໍ່ຮູ້ວ່າຊິເອີ້ນນົກຫຍັງ. ນົກຄວກນີ້ກໍເຫັນຢູ່ ມາເມື່ອກີ້ກໍທັນຍິງໄດ້ສອງໂຕ ນົກຄວກເຫຼືອງ ແຕ່ວ່າກໍຍິງຍາກ ເພື່ອຊິຍິງໄດ້ໂຕໜຶ່ງບໍ່ແມ່ນງ່າຍ. ເບິ່ງ ມື້ໜ້າເຮົາລະຈຶ່ງຊິອອກມາຍິງໃຫ້ເບິ່ງ ຊິເອົາສະໂຄບໃສ່ ມາລອງຍິງເບິ່ງ. ດຽວມື້ນີ້ເຮົາກໍມາເນາະ ເກົ້າແຕ້ມ ລອງປືນລະ. ເອົາເດີ ບາດນີ້ເດີ ຊິໄດ້ອອກກັບກ່ອນ ສວຍລະ ອອກເມືອກິນເຂົ້າສວຍກ່ອນ. ເອົາ ກໍໄດ້ຈົບການຣີວິວສ່ຳນີ້ເນາະ. ຜູ້ໃດທີ່ວ່າ ຢາກເຫັນຄລິບເຮົາທີ່ວ່າລົງໄປຕະຫຼອດ ກໍຝາກກົດຕິດຕາມແດ່ເດີ ກົດຕິດຕາມເພື່ອເປັນກຳລັງໃຈໃຫ້ເຮົາແຫຼະ ໄດ້ເຮັດຄລິບຕໍ່ໆໄປໃຫ້ເບິ່ງ. ເອົາເນາະ ຂໍຂອບໃຈເດີ.